ຮັລໂຫຼ ສະບາຍດີ ເທສ ເທສ ສະບາຍດີທຸກຄົນ ແລະ FC ຢູ່ທາງບ້ານ. ມື້ນີ້ຫັ້ນ ເຮົາມີໂອກາດມາຖ່າຍຄລິບ ຈະໄປຣີວິວກ່ຽວກັບທາງເຊເວັ່ນອີເລເວັ່ນ ທຸກຄົນ. ດຽວນີ້ຢູ່ທີ່ສາມແຍກເຊໂນ ເຮົາມີເຊເວັ່ນອີເລເວັ່ນແລ້ວໃດ໋. ກ່ອນຈະໄປ ເຮົາຂໍສຳພາດສາວໆ ຜູ້ຢູ່ທາງຫຼັງເຮົາເນາະ. ສະບາຍດີ ໂດຍ ເຈົ້າ ສະບາຍດີ. ເຈົ້າຊື່ຫຍັງ? ຊື່ຕອຍເດີ. ເຈົ້າຄືຜູ້ງາມແທ້ ມີແຟນຫຼືຍັງ? ບໍ່ບອກເດີ ສະຫງວນລິຂະສິດ. ສະຫງວນລິຂະສິດເນາະ. ໂດຍ ມາແຕ່ບ້ານໃດ? ມາແຕ່ຈອມເພັດ. ໂອ້ຍ ສາວຈອມເພັດຜູ້ງາມ ເອີຍ ນ້ອງຄົນນີ້ຕົວຕຶງຂອງທີມ. ໂດຍ ສະບາຍດີ ນ້ອງຊື່ນຸຍນາເດີ. ໂອ້ ມາແຕ່ບ້ານໃດສາວ? ມາແຕ່ເຊໂນ. ມີເຈົ້າຂອງຫຼືຍັງ? ຕອນນີ້ມີເຈົ້າຂອງຢູ່ບໍ່? ແມ່ນ ເດີ ຍັງໄມ່ຮູ້ວ່າ ໃຫ້ຕາຍເຖີ ຖ້າຄົນນີ້ຍັງໂສດກວ່າພຸ້ນເດີ ຄົນໃດເມື່ອກີ້ນີ້. ເອົາ ຂໍສຳພາດດູເນາະ ເຈົ້າຊື່ຫຍັງ? ຊື່ນາງ. ໂອ້ຍ ຊື່ນາງ ຜູ້ງາມແທ້ໄດ໋ ຊື່ນາງນີ້ກະ. ໂດຍ ງາມຫັ້ນແຫຼະ ມາແຕ່ບ້ານຈອມເພັດ. ອ້າວ ຈອມເພັດບໍ່ແມ່ນໜອງຂີ້ຕົມຫວາ? ໄດ້ຍິນຂ່າວແວ່ວໆວ່າລົງໜອງ ໂດຍ ແມ່ນແຫຼະ ບ້ານໜອງຂີ້ຕົມ. ອໍ ໜອງຂີ້ຕົມ ແຕ່ບໍ່ໄດ້ຊື່ຂີ້ຕົມເດ້ທຸກຄົນ ຂາວ ເບິ່ງແມ. ເວົ້າແລ້ວເຮົາກະຢາກໂຊຜິວຂາວ ກະບໍ່ໂຊດອກເນາະທຸກຄົນ. ໂອເຄ ເວົ້ານີ້ກະເວົ້າຍາວເກີນໄປແຫຼະ. ເອົາ ອີກຄົນຄືບໍ່ມານຳເຮົາ? ໂອ້ຍ ຄົນນີ້ກະງາມທຸກຄົນ ບໍ່ ລາວວ່າບໍ່ກ້າເຂົ້າກ້ອງ. ດຽວຊິພາໄປເບິ່ງເຊເວັ່ນອີເລເວັ່ນ ວ່າຕະຫຼາດເຊໂນປະຕູສີ່ທິດ ເຂດເສດຖະກິດພິເສດເດີທຸກຄົນ. ບໍ່ໄດ້ເປັນຕຳນານ ປັດຈຸບັນນີ້ມີມາ. ເບິ່ງແມເດີ ຕອຍເຮົາໃສ່ກ້ອງຫຼັງເຮັດແນວໃດ? ຕອນນີ້ເຮົາຈະຂ້າມໄປເບິ່ງ ເລາະໄປຕັ້ງແຕ່ແຄມທາງນີ້ເລີຍທຸກຄົນ. ມີອາເມຊອນ ອາເມຊອນນີ້ໜ້າຕາເປັນແນວໃດກໍບໍ່ຮູ້ເລີຍເນາະ ເພາະວ່າສົມລິດເອງກະຄົນບ້ານນອກຫັ້ນນາ. ໃຫ້ຕາຍເຖີ ທີມງານກໍໄປຕິ ລົດຊິຢຽບເຮົາກໍຍ້ອນຖອຍໜ້າຖອຍຫຼັງ ຖອຍ. ເອົ້າ ໃຜຊິເປັນມືກ້ອງນີ້? ເອົ້າ ຄືບໍ່ໃສ່ກ້ອງຫຼັງເລີຍ? ເຮົາເຮັດບໍ່ເປັນກ້ອງຫຼັງນະທຸກຄົນ. ນີ້ ຕອຍ ເຮັດໄດ້ໃດກ້ອງຫຼັງ? ເຮັດໄດ້ ເຈົ້າຊິແນມຫາຍາຍໄດ້ ຄັນເຈົ້າບໍ່ປັບກ້ອງໃຫ້ຍາຍນະ. ຜູ້ງາມແທ້ໆ ເຈົ້ານີ້ໜ້າຈະເຂົ້າກ້ອງ. ນຸຍນາ ເຈົ້າພາແຂກເຂົ້າຫ້ອງນ້ຳບໍ່ນີ້ທຸກຄົນ? ຈຸດນີ້ກໍເປັນຫ້ອງນ້ຳທຸກຄົນ. ຂໍຕັ້ງຂາກ້ອງໜ້ອຍໜຶ່ງເດີ. ນີ້ ອັນນີ້ກໍເປັນມຸມ ບໍ່ແມ່ນມຸມພັກຜ່ອນທຸກຄົນ ມຸມເສີມສວຍຄວາມງາມ. ໜູນາ ໄປເອົາຂາກ້ອງມາລູກ. ໂອ້ຍ ມາເບິ່ງແດ່ທຸກຄົນ ບ້ານນອກບໍ່ເຄີຍເຂົ້າໃນເມືອງເດີ. ບັດນີ້ເຮົາຊິພາມາໃຫ້ເບິ່ງ ເຮົາສະຕາດຢູ່ບໍ່ນີ້ນະ? ນີ້ ບ້ານນອກບໍ່ເຄີຍເຂົ້າໃນເມືອງ ໃຫ້ເບິ່ງເລີຍນີ້ ງາມຫຼາຍທຸກຄົນ. ຄົນຂີ້ຮ້າຍມາແຍງແວ່ນກໍງາມ ຢ່າງເຊັ່ນຂ້ອຍເອງກໍງາມ. ຕອຍ ເຈົ້າຄືຜູ້ງາມແທ້ ສາວບ້ານຈອມເພັດຕັ້ງງາມແຮງອີ່ຫຼີ. ຜູ້ໃດມາຢ່າລືມເດີ ມາແຍງແວ່ນເດີ ຜູ້ໃດ ເບິ່ງແມ ກ້ອງເຮົານີ້ນະ ເຂົ້າມາກໍໂຄດພໍ່ໂຄດແມ່ງາມ. ຖ້າຜູ້ໃດຢາກໃສ່ ໜູນາ ນາງ ນາງມາເຂົ້າກ້ອງນຳຍາຍແດ່. ມາເບິ່ງນີ້ ອັນນີ້ກໍສາວບ້ານວັງແຄນ ອັນນີ້ກໍສາວຈອມເພັດ ອັນນີ້ກໍສາວໜອງຂີ້ຕົມ ອັນນີ້ໄຊຍະເພັດຫຼືຈອມເພັດບໍ່ຮູ້ເນາະ. ຮູ້ສຶກຈັ່ງໃດມື້ນີ້ພາມານຳກັນ? ຮູ້ສຶກແບບ ຮ້ອນ ຮ້ອນຫຼືເຢັນ? ຮ້ອນ ຮ້ອນເນາະ. ແຕ່ວ່າທຸກຄົນ ເຮົາຈະມາເຊົາຢູ່ທີ່ຄວາມງາມນີ້ດົນບໍ່ໄດ້ເນາະ ເຮົາຈະພາກັນໄປເຊເວັ່ນກ່ອນ ເພາະວ່າເວລາເຮົາ ເວລາມີຈຳກັດ ເຮົາອອກມາພຽງແຕ່ເຄິ່ງຊົ່ວໂມງເທົ່ານັ້ນເນາະ. ໄປກັນ ໄປກັນ ນຸຍນາ ນຸຍນາມາກັບຍາຍ. ດີຈັງເລີຍ ໂອ້ຍ ທຳມະຊາດ ບໍ່ໄດ້ເຢັນ ມື້ນີ້ອາກາດຮ້ອນ. ວ້າວ ດອກໄມ້ ຕອຍ ດອກໄມ້ງາມແຮງອີ່ຫຼີ. ອຸ້ຍ ດອກໄມ້ຫຍັງບໍ່ເຄີຍເຫັນເດ້ເນາະ. ອັນນີ້ນະ ເຄີຍເຫັນຢູ່ ອັນນີ້ເຂົາເອີ້ນວ່າດອກກຸຫຼາບຈີນ ງາມແຮງ ງາມແຮງ. ດຽວຊິໃຫ້ຄົນນີ້ເປັນມືກ້ອງໃຫ້. ໜູນາ ຖ້າກິນໝາກຫຸ່ງ ເອົາຄົນງາມເຂົ້າກ້ອງຈັກແປັບໜຶ່ງ. ເອີ ໄປໆ ຄົນງາມມານີ້. ອັນນີ້ຢາກໃຫ້ເປັນຕາບໍ່ສົມປະກອບແທ້ເນາະ ຂາກ້ອງນີ້ກະ ເຮົາປັບເປັນກ້ອງໜ້າແລ້ວ ຕອນນີ້ມືກ້ອງເຮົາຄ່ອນຂ້າງຈະລຳບາກໜ້ອຍໜຶ່ງ. ລຳບາກແບບໃດ? ກະລຳບາກແຫຼະເນາະ ມັນປັບກ້ອງຫຼັງບໍ່ໄດ້. ເບິ່ງແມ ເຮົາຊິເຂົ້າອາເມຊອນກ່ອນບໍ່? ດຽວເຂົ້າອາເມຊອນກ່ອນທຸກຄົນ ແລ້ວຈັ່ງຊິໄປເຊເວັ່ນ. ມາເບິ່ງໜ້າຕາອາເມຊອນດູຊິ ດູດີ ຄາເຟ້ອາເມຊອນ. ໜູນາຕາມຍາຍມາ. ທຳມະຊາດງາມແຮງທຸກຄົນ. ເຮົາຂໍນັ່ງບ່ອນນີ້ ເຮົາ ເຮົາບໍ່ຢາກເຂົ້າຂ້າງໃນບໍ? ເຮົາຈະໄປລອງ ເຮົາຈະໄປຊິມກາເຟອາເມຊອນ. ຕອນນີ້ກີ່ນາທີແລ້ວ? ອຸ້ຍ ຫາກະ 5 ນາທີ ຖືວ່າຍັງຈິບໆ. ອັນນີ້ກໍເປັນທຳມະຊາດສວຍງາມທຸກຄົນ. ດຽວນະ ອັນດັບແລກເຮົາກໍຊິຂໍນັ່ງຢູ່ນີ້. ໜູນາຕັ້ງກ້ອງກ່ອນ. ທາງຮ້ານບໍ່ຮູ້ວ່າອະນຸຍາດໃຫ້ຖ່າຍຮູບຫຼືບໍ່ເນາະ, ແຕ່ຕອນນີ້ເຮົາບັນທຶກບັນຍາກາດເປັນທີ່ຮຽບຮ້ອຍແລ້ວ. ນີ້ຄືບັນຍາກາດ. ວ້າວ ດອກໄມ້ງາມ. ໜູນາບໍ່ເຫັນດອກໄມ້. ຄືເຮືອນໃນຝັນ. ຄືເຮືອນໃນຝັນ. ດຽວທຸກຄົນ ອັນບ້ານນອກບໍ່ເຄີຍເຂົ້າໃນເມືອງເດີ ທຸກຄົນ ຊິໃຫ້ເບິ່ງ ມີຂະໜາດກາງຄືນເຮົາກໍຍັງມີນີ້ ເຫັນບໍ່ ມີດອກໄຟ ໂອ້ ມີດອກໄຟ ແລ້ວກໍມີດອກໄມ້ ອຸ້ຍ ທຸກຄົນ ງາມ ງາມເດ້ ໂອເຄເນາະທຸກຄົນ ດຽວເຮົາ ອັນ ຂາກ້ອງນີ້ກໍສະທັນສະເທືອນ ອັນດັບແລກເຮົາກໍຂໍແອບກັນແດ່ກ່ອນທຸກຄົນ ເຊະ ໂອ້ຍ ໜ້າຜາກລ້ານແຮງເດີ ໂອເຄທຸກຄົນ ຂໍຈົບຄລິບໃນນາທີນີ້ກ່ອນເດີທຸກຄົນ ແລ້ວເຮົາຈະເອົາຄລິບຕໍ່ໄປມາຝາກທຸກຄົນເດີ ຕອນນີ້ອາກາດຮ້ອນ ບາຍບາຍ ພົບກັນຄລິບໜ້າເດີ.